ເມື່ອກ່ອນເຄີຍບູຊາຫຼຽນສົມເດັດລຸ້ນນີ້ນະ ເມື່ອປະມານ 10 ປີທີ່ແລ້ວ. ຕອນນັ້ນດ້ວຍຄວາມທີ່ຄວາມຮູ້ຄວາມສາມາດຍັງບໍ່ມີ ຍັງບໍ່ໄດ້ສຶກສາພະເຄື່ອງເລິກເຊິ່ງຄືປັດຈຸບັນນີ້. ແຕ່ມື້ນີ້ເຮົາບໍ່ຢາກໃຫ້ທຸກທ່ານຜິດພາດ. ດຽວເຮົາຈະມາແນະນຳເບິ່ງຫຼຽນແທ້ເບິ່ງແນວໃດ ສຳລັບຫຼຽນສົມເດັດລຸ້ນປີ 1994 ອອກວັດທາດຝຸ່ນນີ້ນະເຈົ້າ. ກ່ອນອື່ນເລີຍຢາກໃຫ້ອ້າຍນ້ອງເຮົາໄດ້ເບິ່ງອົງປະກອບໂດຍລວມຂອງຫຼຽນນະເຈົ້າ. ຫຼຽນແທ້ເພິ່ນຈະປ້ຳຈາກບລັອກແກະສົດນະເຈົ້າ, ຫຼຽນເກ້ເພິ່ນຈະປ້ຳຈາກການຖອດພິມນະເຈົ້າ. ດັ່ງນັ້ນຫຼຽນແທ້ຈະມີຄວາມຄົມ, ຫຼຽນແທ້ຈະມີຄວາມຄົມ, ຜິວຈະຕ້ອງຕຶງກວ່າ, ຄົມກວ່ານະເຈົ້າ ແລະ ໜັງສືກໍຕ້ອງຄົມຊັດທຸກໂຕ. ອັກຂະລະເລກຍັນດ້ານຫຼັງນີ້ກໍຕ້ອງຄົມຊັດທຸກໂຕນະເຈົ້າ. ແລະ ຕໍ່ມາເຮົາຈະມາເບິ່ງຈຸດຕຳໜິຕ່າງໆ. ດຽວຊິພາເພື່ອນໆມາເບິ່ງບໍລິເວນໃບໜ້າດວງຕາຂອງເພິ່ນນະເຈົ້າ. ເວລາເຮົາສ່ອງລົງໄປຈະເຫັນໄດ້ຊັດເຈນວ່າ ດວງຕາຂອງເພິ່ນຈະກົມໆເປັນເມັດເປັນເມັດທັງສອງຂ້າງນະເຈົ້າ. ອັນນີ້ ແລ້ວເຮົາຈະມາເບິ່ງຈຸດບໍລິເວນນີ້ເພື່ອນໆ ນີ້ ຈະເຫັນມີເສັ້ນສາຍຝົນ ຫຼືວ່າເສັ້ນຂົນແມວນັ້ນເອງ ສອງເສັ້ນມາປະກົບໃສ່ກັນຢູ່ນີ້ ນີ້. ໂດຍລວມແລ້ວຫຼຽນທີ່ສົມບູນຈະເຫັນໄດ້ຊັດເຈນນະເຈົ້າ. ນີ້ ຫຼຽນທີ່ສົມບູນແບບນີ້ຈະເຫັນໄດ້ຊັດເຈນແບບນີ້ເລີຍ. ແລະ ຈຸດຕໍ່ມາເຮົາມາສັງເກດເບິ່ງຈຸດບໍລິເວນນີ້ນະເຈົ້າ ຈະມີເນື້ອເກີນເດັ່ງຂຶ້ນມາໜ້ອຍໜຶ່ງ. ນີ້ ທັງສອງຫຼຽນຈະມີຄືກັນ. ນີ້ ຈະມີເນື້ອເກີນແບບນີ້ເດັ່ງຂຶ້ນມານະເຈົ້າ. ນີ້ ອີກອົງໜຶ່ງນະ ຈະມີເຊັ່ນດຽວກັນນະເຈົ້າ. ອັນນີ້ ແລ້ວຕໍ່ມາຢາກໃຫ້ເພື່ອນໆສັງເກດເບິ່ງດ້ານຫຼັງຂອງຫຼຽນນີ້. ບໍລິເວນນີ້ຈະມີເມັດໄຂ່ປາເປັນເມັດເປັນເມັດນະເຈົ້າ. ນີ້ ຈະຢູ່ບໍລິເວນນີ້ ນີ້. ຄັນເພື່ອນໆທ່ານໃດເຫັນ ພິມຄຳວ່າເຫັນໃຫ້ນະເຈົ້າ. ນີ້ຈະເຫັນເມັດໄຂ່ປາສອງເມັດ ຢູ່ບໍລິເວນຕິດກັບຍັນນະເຈົ້າ, ໃກ້ໆກັບຍັນນີ້ ແລະກະທາງຂ້າງຂອບຈະມີອີກສາມເມັດນະເຈົ້າ. ອົງນີ້ເຊັ່ນດຽວກັນນະເຈົ້າ, ຫຼຽນນີ້ກໍເຊັ່ນດຽວກັນ. ແລະເຮົາມາສັງເກດເບິ່ງຈຸດບໍລິເວນນີ້ນະເຈົ້າ, ຈະເຫັນເສັ້ນສາຍຝົນລົງມານະເຈົ້າ, ຈະເຫັນເສັ້ນສາຍຝົນແບບທຳມະຊາດນະເຈົ້າ. ນີ້ເຫັນບໍ່? ເປັນເສັ້ນ ເປັນເສັ້ນລົງມາເລີຍ. ຄລິບວິດີໂອດີໆແບບນີ້ສາມາດກົດແຊໄປໜ້າເຟສໄດ້ ເພື່ອເອົາໄວ້ເບິ່ງມື້ໜ້າ ໃນການສຶກສາພະເຄື່ອງນີ້. ເຫັນບໍ່? ເສັ້ນສາຍຝົນຈະເປັນເສັ້ນລົງມາແບບທຳມະຊາດນະເຈົ້າ. ອັນນີ້ເກີດຈາກຕົວບລັອກນະເຈົ້າ. ອັນນີ້ເກີດຈາກຕົວບລັອກທີ່ເພິ່ນເອົາມາປ້ຳນະເຈົ້າ. ແລະ ຈຸດສຳຄັນ ຈຸດຈ່າຍເງິນອີກຈຸດໜຶ່ງກໍຄືເຮົາສັງເກດໂດຍສ່ວນຫຼາຍແລ້ວນະ ຈະມີເສັ້ນຂອບຫຼຽນນີ້ຈະຊ້ອນກັນເປັນສອງຊັ້ນນະເຈົ້າ. ນີ້ເຫັນບໍ່? ຈະຊ້ອນກັນແບບນີ້ເປັນສອງຊັ້ນນະເຈົ້າ. ອັນນີ້ເປັນຫຼຽນສົມເດັດລຸ້ນອອກວັດທາດຝຸ່ນນະເຈົ້າ ປີ 1994 ເປັນຕຳນານທີ່ພະສົມເດັດລຸ້ນເພິ່ນຍ່າງຂ້າມນ້ຳຂອງໄດ້ນະເຈົ້າ. ກໍຖືວ່າເປັນຕຳນານເລົ່າຂານກັນຈົນຮອດ ນະ ປັດຈຸບັນນີ້. ຝາກກົດຕິດຕາມເພຈແມັກນິຍົມພະເຄື່ອງ ແລະ ຝາກກົດໄລກົດແຊຖ້າມັກຄລິບວິດີໂອນີ້ ຫຼືວ່າມີຄວາມຄິດເຫັນໃດໆ ສາມາດຄອມເມັນມາໄດ້ໃຕ້ໂພສນີ້ໄດ້ເລີຍເຈົ້າ. ແລ້ວເຈີກັນໃໝ່ໃນຄລິບໜ້ານະເຈົ້າ. ບາຍບາຍ.